ງວັນເນາະ ອັນດັບທີສາມເນາະ ອັນດັບທີສາມ. ສຳລັບອັນດັບທີສາມເນາະ ຂອງນັກຮຽນເກັ່ງນີ້ ອັນດັບທີສາມ ສຳລັບນັກຮຽນເກັ່ງຊັ້ນມັດທະຍົມສຶກສາຕອນຕົ້ນ ຫຼືວ່າ ມ.4 ວິຊາພາສາລາວ ວັນນະຄະດີ. ແລະ ຕໍ່ໄປຈະເປັນການປະກາດຜົນລາງວັນອັນດັບທີສາມ. ບໍ່ມີຜູ້ໃດມີຄະແນນເຖິງ 7 ເລີຍ ບໍ່ມີເນາະ ພາສາລາວວັນນະຄະດີເນາະ ເສຍດາຍເນາະ. ອັນດັບທີສາມ ວິຊາຄະນິດສາດ ຊັ້ນມັດທະຍົມຕອນຕົ້ນ ກໍໜ້າເສຍດາຍຄືກັນເນາະ ບໍ່ມີຜູ້ໃດມີຄະແນນເຖິງ 7 ກໍເລີຍບໍ່ໄດ້ເນາະ. ວິຊາຟີຊິກສາດ ສຳລັບມັດທະຍົມຕອນຕົ້ນ ໄດ້ແກ່ ໂຮງຮຽນ ມສ ໂພນໄຊ ເມືອງປາກເຊ ແຂວງຈຳປາສັກ ນາງ ພອນທິບ ແສງສີສຸພອນເນາະ. ສຳລັບອັນດັບທີສາມ ມັດທະຍົມຕອນຕົ້ນ ໄດ້ແກ່ແຂວງຈຳປາສັກ ວິຊາຟີຊິກສາດ. ອັນດັບທີສາມ ວິຊາເຄມີສາດ ຊັ້ນມັດທະຍົມສຶກສາຕອນຕົ້ນ. ວິຊາເຄມີຊັ້ນມັດທະຍົມຕອນຕົ້ນ. ປີນີ້ພິເສດເນາະ ເພິ່ນກໍເຄີຍມາເຂົ້າຮ່ວມການແຂ່ງຂັນຂອງຫຼາຍຄັ້ງ ປີນີ້ເພິ່ນສາມາດປະສົບຜົນສຳເລັດເນາະ ໄດ້ແກ່ ໂຮງຮຽນ ມສ ສົງ ສາລະວັນ. ຈາກ ມສ ສົງ ສາລະວັນ. ໂອ້ ປີນີ້ຖືວ່າເປັນປີພິເສດ ຈາກ ມສ ສົງ ສາລະວັນ ໄດ້ຮັບລາງ ເຂົ້າຮ່ວມສອບເສັງ ເນາະ ພະອາຈານເພິ່ນມາເຊຍເນາະ ເປັນພະອາຈານເພິ່ນມາເຊຍຢູ່ເນາະ ສອນເກັ່ງເນາະ ເນາະ. ລາງວັນອັນດັບທີສາມ ສຳລັບຊັ້ນມັດທະຍົມຕອນປາຍ ຫຼື ມ.7 ເນາະ ມ.7 ເນາະ ວິຊາພາສາລາວວັນນະຄະດີ ໄດ້ແກ່ ນາງ ວັນສຸດທິດາ ມສ ນະຄອນໄຊ ເມືອງຄຳເກີດ ແຂວງບໍລິຄຳໄຊ. ສຳລັບອັນດັບທີສາມ ພາສາລາວ ມ.7 ໄດ້ແກ່ແຂວງບໍລິຄຳໄຊ. ວັນສຸດທິດາ ມສ ນະຄອນໄຊ ເມືອງຄຳເກີດ ໄຊ ໄດ້ອັນດັບທີສາມເນາະ ຂໍເຊີນເນາະ ວິຊາພາສາລາວວັນນະຄະດີ. ວິຊາຄະນິດສາດ ອັນດັບສາມ ສຳລັບຊັ້ນມັດທະຍົມຕອນປາຍ ໄດ້ແກ່ ຕໍ່ໄປວິຊາຄະນິດສາດ ເນາະ ຜູ້ກ່ຽວນີ້ມັນເຄີຍເປັນນັກແຂ່ງຂັນຢູ່ໃນປີ 2014-15 ເນາະ ໃນຊັ້ນ ມ.4 ແລະ ເຄີຍໄດ້ຮັບລາງວັນຊົມເຊີຍເນາະ ຮູ້ຢູ່ບໍ່? ເຄີຍໄດ້ຮັບລາງວັນຊົມເຊີຍມາປີນີ້ ມາໄດ້ອັນດັບທີຫ້າ ໄດ້ທີສາມເນາະ ໄດ້ແກ່ ມສ ວຽງຈັນ ນະຄອນຫຼວງ ວຽງຈັນ ໄດ້ຮັບອັນດັບທີສາມ ເຈັກສົ້ມເນາະ ທ້າວເຈັກສົ້ມລິນທອງເນາະ ທ້າວເຈັກສົ້ມລິນທອງ. ສຳລັບໃນ 10 ປີຫຼັງນັ້ນ ເຈົ້າເປັນນັກຮຽນເກັ່ງ. ຂະນະນີ້ບັນຍາກາດພາຍໃນຫ້ອງໂຖງກຳລັງ ວຽງຈັນເນາະ ວຽງຈັນ. ສຳລັບການ ພາຍຫຼັງໄດ້ຮັບທຶນຢູ່ຫ້ອງພອນສະຫວັນ ຢູ່ ມສ ວຽງຈັນເນາະ ມາປີນີ້ສາມາດໄດ້ອັນດັບທີສາມເນາະ ອັນດັບສາມມາກໍປະສົບຜົນສຳເລັດເນາະ ປະສົບຜົນສຳເລັດໄດ້ເນາະ. ລາງວັນຊົມເຊີຍ ຂໍໂທດ ລາງວັນທີສາມ ວິຊາຟີຊິກສາດ ສຳລັບຊັ້ນມັດທະຍົມຕອນປາຍ ໄດ້ແກ່ ມສ ໂພນສະຫວັນ ເມືອງແປກ ແຂວງຊຽງຂວາງ ທ້າວເຈລາວ ຊົງລາວຫຼໍ່ ຍາດອັນດັບນີ້ໄປ ຊົງລາວຫຼໍ່ ເຊີນເນາະ ແຂວງຊຽງຂວາງ ເຈົ້າ ຜູ້ນີ້ເອງເນາະ ສາລະວັນເອງເນາະ ສົມກັບຫົວໜ້າຂະແໜງເພິ່ນນຳພາມາເອງປີນີ້ເນາະ ຜ່ານມາເພິ່ນໃຫ້ແຕ່ລູກນ້ອງເພິ່ນມາ ໂອ້ ປີນີ້ ມາເອງເພິ່ນວ່າເນາະ ຫຼວງພະບາງ ທ່ານອື່ນ ທ້າວເຈລາວ ຊົງລາວຫຼໍ່ ມາແຂວງຊຽງຂວາງ. ລາງວັນທີສາມ ວິຊາເຄມີສາດ ສຳລັບຊັ້ນມັດທະຍົມຕອນປາຍ ຫຼື ມ.7 ໄດ້ແກ່ ໂຮງຮຽນ ມ.ປາຍ ພອນສະຫວັນ ປາກເຊ ແຂວງຈຳປາສັກ ທ່ານ ທັນວາ ລິນທະລາດ. ທອງສະຫວັນມະຫາໄລເນາະ ປ່ຽນເປັນທອງສະຫວັນ ເຈົ້າ ຜ່ານໄປແລ້ວສຳລັບອັນດັບທີສາມຂອງແຕ່ລະສາຍວິຊາ. ອັນນັ້ນແມ່ນນັກແຂ່ງຂັນທີ່ໄດ້ ເຊິ່ງເຮົາສັງເກດເຫັນໄດ້ວ່າແຂວງເຕັງໆ ເປັນຕົ້ນແມ່ນຫຼວງພະບາງ ແລະ ນະຄອນຫຼວງ ຍັງບໍ່ທັນມີຜູ້ໃດອອກມາເທື່ອ ເຊິ່ງອອກມາພຽງແຕ່ຄົນດຽວເທົ່ານັ້ນ ກໍຄື ມສ ວຽງຈັນ. ລໍລຸ້ນຕໍ່ໄປວ່າອັນດັບທີສອງ ແລະ ອັນດັບທີໜຶ່ງ ຈະແມ່ນແຂວງໃດເປັນຜູ້ໄດ້ຄອງ. ລາງວັນທີສາມນີ້ ເຂົາເວົ້າແລ້ວຈະໄດ້ເງິນຢູ່ 2 ລ້ານກີບເນາະ 3 ລ້ານ ບວກກັບ 3 ລ້ານກີບເນາະ ບວກກັບ 2 ລ້ານເປັນ 5 ລ້ານ ເງິນ 3 ລ້ານກີບເນາະ ຈາກລັດຖະບານ ແລ້ວກໍໄດ້ເງິນຈາກບໍລິສັດເບຍລາວຕື່ມອີກ 3 ລ້ານກີບ ເປັນ 6 ລ້ານກີບ. ນອກນັ້ນຍັງຈະໄດ້ໃບຍ້ອງຍໍຈາກກະຊວງສຶກສາທິການ ແລະ ໄດ້ຮັບພິເສດ ຈະໄດ້ມີຫຼຽນ ເອີ້ນວ່າເປັນຫຼຽນເນາະ ຫຼຽນຫຍັງ ຫຼຽນທອງເນາະ ຫຼຽນທອງເນາະ ສາມເນາະ. ປີນີ້ເປັນປີພິເສດເນາະ ທີ່ຈະມອບໃຫ້. ໜ້າເສຍດາຍຢູ່ເນາະ ໃນ ມ.ຕົ້ນ ສອງວິຊາເນາະ ທີ່ວ່ານັກແຂ່ງຂັນເຮົາບໍ່ສາມາດຕໍ່ເນາະ ຕໍ່ຊ່ອງເສັງໄດ້ໃນລະດັບມາດຕະຖານເນາະ. ຫຼວງພະບາງກັບນະຄອນຫຼວງຍັງບໍ່ປາກົດຕົວເທື່ອ ກະຖ້າລຸ້ນເບິ່ງວ່າຈະຕິດຢູ່ໃນທີໜຶ່ງທີສອງບໍ່. ມ.4 ສາມ ມ.7 ສາມ ມ.7 ສີ່ ມ.4 ສອງ ລາງວັນທີສາມ ຄືໄດ້ເອົາຄະແນນບໍ່ເຖິງເກນ. ອັນນີ້ແມ່ນລາງວັນທີສາມເດີ ທີ່ກຳລັງມອບຢູ່ປັດຈຸບັນ. ລາງວັນທີໜຶ່ງກັບທີສອງຍັງບໍ່ທັນໄດ້ປະກາດເທື່ອ. ຊົມເຊີຍແຂວງ ສາລະວັນ ລາງວັນທີສອງກັບລາງວັນທີໜຶ່ງເນາະ ຂອງແຂວງສາລະວັນເນາະ. ເກືອບທຸກປີເນາະ ນັກຕົວແທນຈາກ ມສ ສູງນີ້ມາເກືອບທຸກປີ ແຕ່ປີນີ້ຄືວ່າປະສົບຜົນສຳເລັດເນາະ ອາຈານທຽມເນາະ ເຊີຍເດີ. ຕິດອັນດັບໄດ້ຫຼືບໍ່ເນາະ? ເຈົ້າ ຂໍຊົມເຊີຍນ້ອງໆທຸກຄົນທີ່ສາມາດຍາດລາງວັນມາໄດ້ ເຊິ່ງໜຶ່ງໃນຜູ້ຮັບຊົມຢູ່ນີ້ ກໍມີຜູ້ທີ່ໄດ້ຮັບລາງວັນຜ່ານໄປແລ້ວ. ຝາກກົດໄລກົດແຊໃຫ້ແດ່ເດີ ສຳລັບຜູ້ໃດທີ່ຮັບຊົມເພຈນີ້ຢູ່ ເພື່ອໃຫ້ຫຼາຍຄົນໄດ້ຕິດຕາມນຳກັນວ່າແຂວງໃດຈະໄດ້ເປັນເຈົ້າຂອງຫຼຽນຄຳ ໃນການສອບເສັງນັກຮຽນເກັ່ງປະຈຳສົກປີ 2017 2018. ເອົາ ອາຈານນັ້ນຂໍເຊີນອີກເທື່ອໜຶ່ງເນາະ ທາງຕາງໜ້າບໍລິສັດເບຍລາວເນາະ ເບຍລາວ. ໄປເບິ່ງຍ້ອນຫຼັງຂອງຕົວເອງໄດ້ເດີ. ໃຈຫຼາຍເນາະ ໃຈກຳມະການເຂດພັນຫຼັກ ສາທຸເນາະ ສຳລັບນ້ອງນັກຮຽນໃຫ້ລໍຖ້າກ່ອນເນາະ ເພື່ອຮັບລາງວັນເພີ່ມຕື່ມອີກຈາກບໍລິສັດເບຍລາວເນາະ ຢືນແຖວຊື່ກັນເບິ່ງຂ້າງໆເນາະ ເບິ່ງຂ້າງຊ້າຍຂ້າງຂວາເລີຍ. ເຊີນບໍລິສັດເບຍລາວ ມອບຕື່ມອີກ 3 ລ້ານກີບເນາະ. ສຳລັບລາງວັນອັນດັບທີສາມ ໄດ້ຮັບເງິນສົດຈາກກະຊວງສຶກສາທິການຈຳນວນ 3 ລ້ານກີບ ແລະ ໄດ້ຮັບເງິນສົດຈາກບໍລິສັດເບຍລາວ 3 ລ້ານກີບ ລວມທັງໝົດເປັນຈຳນວນ 6 ລ້ານກີບ. 6 ລ້ານກີບເນາະ 6 ລ້ານກີບ. ນອກນັ້ນຍັງໄດ້ຮັບຫຼຽນ ໃບຍ້ອງຍໍ ເງິນໄວ້ເປັນທີ່ລະນຶກ ໄດ້ຫຼຽນທອງເນາະ ໄດ້ຫຼຽນທອງ. ສຳລັບຈົວແມ່ນເປັນຕົວແທນຂອງແຂວງສາລະວັນ ໄດ້ຮັບອັນດັບທີສາມ. ຍັງເບິ່ງຕາງໜ້າທຸກຄົນຢູ່. ນີ້ໆໆ ນະຄອນຫຼວງນີ້ ນີ້ໆ ແຖວນີ້. ຂໍເຊີນທ່ານຜູ້ນຳ. ນະຄອນຫຼວງວຽງຈັນບໍ? ແມ່ນບໍ? ແຂວງໃດ?